ຂອບໃຈຄອມເມັນນີ້, ຄອມເມັນນີ້ມັນມີປະໂຫຍດຫຼາຍ. ເພາະວ່າຫຍັງ? ເພາະວ່າຍັງມີຫຼາຍໆຄົນຄິດວ່າການລົງທຶນໃນຫຸ້ນຄືກັບການເທຣດ, ຈະມີພອດແຕກ, ແຕ່ທີ່ຈິງແລ້ວມັນບໍ່ແມ່ນ. ດຽວຂ້ອຍຈະມາອະທິບາຍໃຫ້ເຂົ້າໃຈງ່າຍໆ. ສົມມຸດວ່າເຈົ້າມີເງິນຢູ່ 100,000 ຫຼຽນ, ແລ້ວເຈົ້າເອົາເງິນ 100,000 ຫຼຽນຂອງເຈົ້າໄປຊື້ຫຸ້ນໃດໜຶ່ງ, ຕົວຢ່າງຫຸ້ນແອັບເປິ້ນລາຄາ 10 ຫຼຽນ, ເຈົ້າຈະຊື້ຫຸ້ນແອັບເປິ້ນໄດ້ທັງໝົດແມ່ນ 10,000 ຫຸ້ນ. ໃນເວລາຕໍ່ມາບັດນີ້ ເຈົ້າຊື້ແລ້ວ ລາຄາຫຸ້ນຂອງເຈົ້າແມ່ນ ມັນຈະຫຼຸດລົງຢູ່ທີ່ 5 ຫຼຽນ. ບັດນີ້ເຈົ້າເອົາ 10,000 ຫຸ້ນຂອງເຈົ້າໄປຄູນກັບ 5 ຫຼຽນ, ສະແດງວ່າເງິນຂອງເຈົ້າຕອນນີ້ແມ່ນມີຢູ່ 50,000 ຫຼຽນ. ນັ້ນສະແດງວ່າພອດຂອງເຈົ້າແມ່ນຕິດລົບຢູ່ 50,000 ຫຼຽນ, ເພາະວ່າທຶນຂອງເຈົ້າແມ່ນມີ 100,000 ຫຼຽນ. ບັດນີ້ສົມມຸດວ່າລາຄາຫຸ້ນມັນລົງມາອີກ, ລົງມາໜຶ່ງຫຸ້ນຕໍ່ 2 ຫຼຽນ 3 ຫຼຽນ, ກໍສະແດງວ່າເຈົ້າຕິດລົບຕາມນັ້ນເລີຍ. ຖ້າເຈົ້າບໍ່ຂາຍອອກ, ເຈົ້າກໍຈະບໍ່ຫຼຸດທຶນ, ເຈົ້າກໍຈະຕິດລົບຢູ່ໃນພອດຊື່ໆ. ຖ້າເຈົ້າເຊື່ອໝັ້ນໃນຫຸ້ນໂຕນັ້ນ, ເຈົ້າສຶກສາມາດີໆວ່າຫຸ້ນໂຕນັ້ນມັນພື້ນຖານດີ, ມັນຈະມີໂອກາດເຕີບໂຕໃນອະນາຄົດ. ຖ້າເຈົ້າຖືໄປ ລາຄາຫຸ້ນຂຶ້ນ, ເຈົ້າກໍຈະໄດ້ທຶນຄືນ ແລະ ບາງທີເຈົ້າກໍຊິໄດ້ກຳໄລຈາກຫຸ້ນໂຕນັ້ນ. ຄລິບນີ້ກໍປະມານນີ້, ໃຜມີຫຍັງກໍແລກປ່ຽນກັນຢູ່ໃນຄອມເມັນໄດ້.